ກາບສະບາຍດີເນາະ ແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ເອົ້າ ທາງນ້ອງທຸງກະໃກ້ຊິເມືອ ກະພໍດີມາແວ່ສົ່ງເຂົ້າໃຫ້ທາງແມ່ກ່ອນເນາະ ພີ່ນ້ອງເນາະ ຈັ່ງຊິເມືອ. ຕອນນີ້ກະເອົາລົດຂຶ້ນມາເທິງເລີຍ ພໍ່ແມ່ພີ່ນ້ອງ. ໂດຍ ໂອ້ ເອົາເຂົ້າອີ່ຫຍັງໃສ່ຖົງຮຽບຮ້ອຍແລ້ວເນາະ. ໂອ້ ນ້ອງສາເພິ່ນກະເອົາເຂົ້າໄປສົ່ງໃຫ້ແມ່ກ່ອນແລ້ວເນາະ. ໂດຍ ໂອ້ ໄປເບິ່ງນຳກັນ. ອ້າວ ບາດນີ້ເນາະ ເຂົ້າມາຫາແມ່ແລ້ວ ດຽວຊິໄດ້ເມືອແລ້ວເດ້ແມ່ເອີຍ. ເປັນແນວໃດແດ່ ດີຂຶ້ນແລ້ວບໍ່? ເຮົາກໍຊິໄດ້ເມືອກ່ອນ ໃຫ້ສາເພິ່ນຢູ່ ເຮົາກໍເມືອຫາເຮັດວຽກກ່ອນ ຫາຕົ້ນໄມ້ຫາແຫຼະ ຊື້ຂອງກິນມາໃຫ້ ແລ້ວກໍຊິໃຫ້ສາໄປສົ່ງເລີຍ. ໄປນັ່ງຖ້າລົດອີກ ຕ້ອງຖ້າລົດແລ່ນເນາະ. ລັດທາງລົດ. ໂອ້ຍ ມັນເປັນ ເອົາຢາໃສ່ດີແລ້ວ ເອົາຢາ ຕອນນັ້ນມັນແຮງລາມ. ຍັງຫຼາຍມື້ຢູ່ບໍ່ຊິໄດ້ອອກ? ຍັງຫຼາຍຫັ້ນແຫຼ້ວ ບໍ່ ຫຼາຍ ບໍ່? ເອີ ເຂົາຖອດສະດົງ ຍັງໃສ່ຢາ ຊິໃສ່ອີກ ຢາກໍເອົາມາຕິດຖົງຢູ່ ສັກຢາອີກ 4-5 ມື້ 4-5 ມື້ຈຶ່ງຊິໄດ້ອອກມາ ໃສ່ຕີນແຕກ ໃສ່ຕີນແຕກ ມັນບໍ່ໄດ້ອອກງ່າຍ. ມັນເປັນເຄືອຂ່າຍ ໃສ່ຕີນແຕກພ້ອມບໍ່? ເອີ ໃສ່ຕີນແຕກ. ພໍອັນດີມາທາງເພື່ອນມານັ່ງຖ້າຊົມ ອັນໃສ່ມັນແຕກກ່ອນມາຖ້າ. ເອົາ ບັດນີ້ເຮົາເມືອກ່ອນເດີແມ່ເດີ. ເອົາ ດຽວເມືອແລ້ວເນາະບາດນີ້. ເອົາ ບັດນີ້ກໍຊິໄປສົ່ງອ້າຍທົງເນາະ. ມາຫາແມ່ແປັບດຽວ ແລ້ວກະຊິເມືອສົ່ງອ້າຍທົງ ເພາະວ່າຢ້ານອ້າຍທົງເພິ່ນບໍ່ທັນລົດເນາະ. ນີ້ເລີຍ ຄ່ອຍໆໄປເດີອ້າຍທົງ ຢ້ານ. ຕອນນີ້ກະຊິພາກັນໄປຕະຫຼາດເນາະ. ນີ້ເລີຍ ໄປແວ່ຫາແມ່ນ້ອງສາແປັບໜຶ່ງ ແລ້ວກະຊິມາສົ່ງອ້າຍທົງ ເພາະວ່າຢ້ານທາງອ້າຍທົງເພິ່ນບໍ່ທັນລົດເນາະ. ອ້າຍທົງຊິເມືອປະທາງນ້ອງສາແລ້ວບາດນີ້. ຄິດຮອດເດ້ວ່າຊັ້ນ ອ້າຍທົງນະ. ໂອ້ຍ ແປັບດຽວຂ້ອຍກໍເມືອແຫຼະ. ຫາ ທາງພໍ່ນ້ອງສາກັບໄປນາເຊເນາະ ໄປດູດນ້ຳໃສ່ນາ ມັນແຫ້ງກໍເລີຍ ນ້ຳກໍເລີຍໄປດູດໃສ່ແຫຼະ ກະຊິເກັບຫອຍມາໃຫ້ທາງນ້ອງສານຳ. ຂຶ້ນລົດມາສົ່ງອ້າຍທົງເພິ່ນ. ໄປທາງກອກແຄນເນາະ. ໂອ້ ຜູ້ມີແຄນ ແລ້ວກະມີກອກຢາບໍ ນາຍທົງ? ແມ່ນ ເຂົາກໍເລີຍເອີ້ນກອກແຄນ. ເດ້ ຂ້ອຍອອກຄືແບບອີ່ຫຍັງກໍ ແນມບໍ່ເຫັນໃນກ້ອງໄປເລີຍ. ເລີຍ ກອກແຄນເນາະ ແບບນີ້ເລີຍ ໄປເລີຍອ້າຍທົງ. ເອົາໄປ ດຽວຂ້ອຍຊິບອກ ມື້ນີ້ນ້ອງຂ້ອຍກໍມາເຮັດວຽກໃສນີ້ ບ່ອນເຮັດວຽກທາງນ້ອງສາເນາະ ນີ້ເລີຍ ຢູ່ໃນ ເຫັນນ້ອງສາແລ້ວ ແມ່ນ ລ້າງລົດບໍ່ຢູ່ຫັ້ນ? ໂດຍ ເຂົາລ້າງລົດ ມື້ລະ 50,000 ກີບ ບໍ່ຮອດ 100 ຊ້ຳໜ້ອຍ ບໍ່ຮອດ 100 ບາດ ບໍ່ຮອດ 100 ບາດ. ອີ່ຫຍັງ ມື້ 50,000 ກີບ? ແມ່ນ ໄປເລື້ອຍໆ ຢ່າວຽວ ໄປເລື້ອຍໆ ບອກອ້າຍທົງເນາະ ໄປເລື້ອຍໆ. ຕອນນີ້ກະມານັ່ງຖ້າລົດເນາະ ຈັກຊິມີລົດຫຼືບໍ່ກໍບໍ່ຮູ້ ຈັກລົດຊິແລ່ນຫຼືບໍ່. ທາງອ້າຍທົງພີ້ ເພິ່ນກໍກິນນ້ຳອ້ອຍລະ ດູດກິນນ້ຳອ້ອຍ. ແຊບບໍ່ອ້າຍທົງ? ແຊບ. ອ້າຍທົງກໍຊິເມືອປະແຫຼະ. ມາສົ່ງອ້າຍທົງແລ້ວ ແລ້ວກໍຊິໄປຫາທາງແມ່ນ້ອງສາອີກ ເພາະວ່າພາມາສົ່ງອ້າຍທົງ ຢ້ານບໍ່ມີລົດເນາະ. ຢ້ານບໍ່ມີລົດແລ່ນ. ເປັນຕາຊິບໍ່ໄດ້ເມືອແທ້ບໍ່ມື້ນີ້? ຕອນນັ້ນຂ້ອຍມາຂຶ້ນລົດໃນນີ້ແຫຼະ ແຕ່ລົດເຂົາແລ່ນໄດ໋ ແຕ່ມື້ນີ້ເຂົາຄືບໍ່ແລ່ນ. ຖ້າເບິ່ງໄປອີກສັກພັກໜຶ່ງ. ອ່ະ ບາດນີ້ເນາະ ໄດ້ເມືອແລ້ວເນາະ ທາງນ້ອງທົງກໍໄປຢ້ຽມທາງແມ່ແປັບດຽວ ພໍ່ແມ່ພີ່ນ້ອງ. ທາງນ້ອງທົງກໍເວົ້າຖາມລາວບໍ່ຄ່ອຍເປັນປານໃດເນາະ ມີແຕ່ຖາມສ່ຳນັ້ນເນາະ. ເພິ່ນວ່າ ໂດຍ ອີ່ຫຍັງກໍຜ່າຕັດກໍອັນນັ້ນ ອີ່ຫຍັງກໍແຕກບໍ່? ແມ່ນ ໄສ້ຕິ່ງແຕກ ແຕ່ເຮົາໄປທັນໂຮງໝໍກໍເດ. ຄັນເຮົາໄປຊ້າກວ່າຫັ້ນກະບໍ່ຮູ້ວ່າຊິເປັນຈັ່ງໃດ. ທາງນ້ອງທົງກໍຖາມໄດ້ໜ້ອຍດຽວເນາະ ພີ່ນ້ອງ. ໂດຍ. ຢ້ານບໍ່ທັນລົດແດ່ ກໍເລີຍພາກັນມາກ່ອນ ມາລັດລົດເນາະ. ໂດຍ. ແຕ່ວ່າມື້ນີ້ຄືງຽບໆແທ້ ຄືຊິບໍ່ມີລົດຜ່ານ. ມື້ວານນີ້ທາງອ້າຍທົງເພິ່ນກະໄປເຝົ້າທາງແມ່ນ້ອງສາ ກະເຝົ້າແຕ່ເຊົ້າຫາທ່ຽງ ແລ້ວກະພໍ່ນ້ອງສາໄປປ່ຽນເນາະ ອ້າຍທົງ. ແມ່ນ. ເປັນໃດ ຊິໄດ້ເມືອແລ້ວຫະ? ຊິໄດ້ເມືອຈັ່ງໃດ ຄືວ່າລົດຍັງບໍ່ມາເລີຍ. ນັ່ງຖ້າລົດ ຈັກໜ້ອຍລົດກໍມາແລ້ວ. ຄິດວ່າຊິມາຂຶ້ນຢູ່ໃນຄິວເລີຍ ບໍ່ມີຄິວເນາະຢູ່ນີ້. ບໍ່ມີ ຄິວລົດຢູ່ນີ້ບໍ່ມີ ເຮົາຕ້ອງລັດລົດເອົາ ອ້າຍທົງເອີຍ. ຄິດວ່າລົດມາຈອດຢູ່ນັ້ນເລີຍ. ບໍ່ແມ່ນ ເຮົາຕ້ອງໄດ້ນັ່ງລັດລົດເອົາ. ອ້າຍທົງ ເອົາຫອຍເມືອໃຫ້ອີ່ແມ່ເດີ. ໂອ້ຍ ຄັນແມ່ນເມືອ ມັນແຮງ. ຊິໄດ້ເມືອຢູ່ບໍ່ ອ້າຍທົງ ເຈົ້າວ່າ? ແຕ່ລະເທື່ອມັນຕ້ອງມີລົດໃດ໋ຕອນແລງ ແຕ່ອັນນີ້ມັນບໍ່ມີ. ເຈົ້າກໍຢ່າເວົ້າແບບ ຢ່າເວົ້າແບບເປັນຕາຊິບໍ່ໄດ້ເມືອຫຼາຍນະ. ອ້າວ ທາງນ້ອງສາກໍບໍ່ເຫັນລົດເນາະ. ໂດຍ ຖ້າຟັງເບິ່ງອີກຈັກໜ້ອຍໜຶ່ງວ່າຊິມີລົດຫຼືບໍ່. ຕອນນີ້ກະຫາກະບ່າຍໂມງໜຶ່ງ. ບ່າຍໂມງລົດຍັງບໍ່ອອກມາ. ລົດຍັງບໍ່ອອກ. ຂ້ອຍເມືອຕອນນະ 3 ໂມງ ຂ້ອຍມາລັດລົດຢູ່ນີ້ ລົດຂ້ອຍນັ່ງແປັບດຽວກໍລົດເຂົ້າມາເລີຍ. ແຕ່ອັນນີ້ຫາກະບ່າຍໂມງໜຶ່ງ. ໄປຖ່າຍກັນຈັກໜ້ອຍ. ໂດຍ ຊິໄດ້ເມືອຢູ່ດອກ. ອ້າຍທົງຊິໄດ້ເມືອປະນ້ອງສາແຫຼະ. ບັດນີ້ທາງນ້ອງສາກໍໄດ້ຖ່າຍຄລິບຄົນດຽວແລ້ວ. ບັດນີ້ອ້າຍທົງຊິເມືອປະແລ້ວ. ດຽວເຈົ້າກໍໄດ້ເມືອ. ຂ້ອຍບໍ່ຮູ້ວ່າມື້ໃດຊິໄດ້ເມືອ ເພາະວ່າໄສ້ຕິ່ງອີ່ແມ່ແຕກ ແລ້ວມັນຕ້ອງໄດ້ຮັກສາດົນ ຕ້ອງເຂົ້າໂຮງໝໍເປັນທິດໜຶ່ງພຸ້ນເດີ. ພໍດີແຫຼະ ເມືອຫາເຮັດວຽກຖ້າຢູ່ເຮືອນ ມັນຈັ່ງ ບໍ່ເສຍເວລາເນາະ. ແມ່ນ ມັນຈັ່ງບໍ່ເສຍເວລາ ແບບມາເຝົ້າກັນຢູ່ໃນນີ້ ແລ້ວມັນບໍ່ມີຜູ້ໄປຫາເງິນຫາຫຍັງ ແລ້ວດຽວຊິບັດເມືອພ້ອມກັນ ເພາະວ່າດຽວຊິບໍ່ມີ ເງິນເມືອຈັກໜ້ອຍກະ ບໍ່ມີເງິນເມືອ ແລ້ວກໍບໍ່ມີເງິນລົງທຶນໃໝ່ອີກບັດນີ້ເນາະ. ໂດຍ ກໍຍາກອີກເນາະ. ໂດຍ ທາງນ້ອງທົງກໍເລີຍຢາກເມືອກ່ອນເນາະ ອີກຢ່າງກໍປູກຜັກປູກອີ່ຫຍັງໄວ້ບັກຫຼາຍ ວ່າຊິບໍ່ເມືອນີ້ ໂອ້ຍ ບາງເທື່ອນ້ອງແຫຼເພິ່ນຄາວຽກພັດ ເພິ່ນບໍ່ໄດ້ໄປຫົດ ບາງເທື່ອກໍໄດ້. ໂດຍ ນ້ອງແຫຼເພິ່ນກໍໄປໄດ້ສອງມື້ ສ່ວນມື້ທີສາມສົງໄສເພິ່ນຄາວຽກ. ແມ່ນ ຍັງບໍ່ໄດ້ຖາມນ້ອງແຫຼເພິ່ນ ເພິ່ນໄປ ເຮັດວຽກນະ. ຮະ? ເຮັດວຽກນະ. ບໍ່ ເພິ່ນໄປອັນນັ້ນໃຫ້ຢູ່ບໍ່? ມື້ວານ. ມື້ວານນີ້ເພິ່ນບໍ່ໄດ້ມາລະມາ ກໍບໍ່ຮູ້ຄືກັນ. ໄປອັນນັ້ນນະ ຍັງກໍລືມນະ. ໄປໃສ? ປ່ອນບັດ. ອໍ ປ່ອນບັດ ບໍ່ຮູ້ຄືກັນ ໜ້າຈະໄປນະມາ. ເລືອກຕັ້ງຫັ້ນເດ້. ໂດຍ ປ່ອນບັດເລືອກຕັ້ງ. ອ້າຍທົງວ່າຊິເມືອແຕ່ມື້ວານນີ້ ແຕ່ລົດພັດບໍ່ແລ່ນມື້ວານນີ້ ເພາະວ່າເຂົາເລືອກຕັ້ງຢູ່ບ້ານໜອງສາ ກະລົດກະບໍ່ແລ່ນເນາະ ອ້າຍທົງ. ໃຫ້ນ້ອງແຫຼໄປເລືອກຕັ້ງໃຫ້ ເພາະວ່າ ໂດຍ ເຂົາຂຽນຊື່ມາ ຊື່ນ້ອງທົງນຳ ແລ້ວກໍຊື່ນ້ອງແຫຼນຳ. ໂດຍ ກໍເລີຍໃຫ້ນ້ອງແຫຼເພິ່ນໄປແທນ. ໂດຍ ກໍຍັງບໍ່ໄດ້ຖາມນ້ອງແຫຼເພິ່ນເລີຍວ່າເພິ່ນໄປແທນຫຼືບໍ່ ໜ້າຈະໄປແຫຼະເນາະ ເພາະວ່າເພິ່ນກໍລົງຊື່ນ້ອງແຫຼນຳເດ້. ໂດຍ ຕອນນີ້ຕອນແດດໆເດ້ນະ ພຸ້ນ ຈອດລົດຢູ່ນີ້ ນັ່ງຖ້າລົດ ວ່າລົດຊິມາຕອນໃດ. ໄປ ຊິໄດ້ເມືອແລ້ວເນາະ ຈັກໜ້ອຍລົດເພິ່ນແລ່ນມາເອົາ ຄິດວ່າຊິບໍ່ໄດ້ເມືອແລ້ວເນາະ ມື້ກີ້ ໂອ້ຍ ຕາຍ ຂອງອ້າຍທົງບໍ່ຄວັກລົດກີ້ນີ້ນະ. ຮະ? ຂອງອ້າຍທົງບໍ່ຄວັກລົດ ສົງໄສອ້າຍທົງເພິ່ນຂຶ້ນລົດຄັ້ງແລກເນາະຢູ່ນີ້ ເພິ່ນບໍ່ໄດ້ຄວັກລົດ. ກໍເຄີຍຄວັກຢູ່ແຕ່ກ່ອນ. ນີ້ເລີຍ ຕະຫຼາດ ມາລາດລົດຢູ່ຕະຫຼາດແກ້ງກອກເນາະ. ແກ້ງກອກບໍ່ນີ້? ກໍບໍ່ໄດ້ໄກກັນປານໃດເນາະ ແກ້ງກອກກັບມັນ ບ້ານກະດານນີ້ ກໍບໍ່ໄດ້ໄກກັນ. ຂີ່ລົດແປັບດຽວກໍຮອດ ຂີ່ລົດຈັກນະ. ແມ່ນແລ້ວ ຢືນຖ້າລົດແປັບໜຶ່ງເນາະ ເພິ່ນຍັງໄປຂົນເຄື່ອງລົງເນາະ ອ້າຍທົງ. ແມ່ນ ເພິ່ນຍັງໄປສົ່ງເຄື່ອງ ເພິ່ນບອກວ່າຖ້າແປັບໜຶ່ງ ເພິ່ນວ່າ. ຊິໄດ້ເມືອແລ້ວບັດນີ້ເນາະ. ຮະ ໂອ້ ນ້ອງສາເພິ່ນເນາະ ບໍ່ຢາກໃຫ້ນ້ອງທົງເມືອເພິ່ນເນາະ ເຮັດແນວໃດຊະ ຮະ? ບໍ່ໃຫ້ເມືອຈັ່ງໃດ ເຮືອນເດ້ຊະ ກົກໄມ້ກົກຕອກອີ່ຫຍັງເດ້. ເຈົ້າຊິເອົາບໍ່ນີ້? ວຽກງານອີກ ໂອ້ຍ ຊິໄດ້ເມືອແລ້ວ ນ້ອງສາວເພິ່ນນ້ຳຕາກ້າມໜ່ວຍມື້ກີ້ນີ້ ແຕ່ວ່າເພງເພິ່ນມາກ່ອນມື້ກີ້ນີ້ນະ ໂອ້ຍ ບໍ່ໄດ້ຖ່າຍເອົາຊ້ຳ ມາມື້ກີ້ນີ້ ນ້ອງສາວເພິ່ນນ້ຳຕາກ້າມໜ່ວຍເລີຍ ພໍ່ແມ່ພີ່ນ້ອງເອີຍ ເຮັດຄືຊິຈາກກັນດົນນີ້ເນາະ. ອ້າວ ໂອ້ ນ້ອງສາວເພິ່ນນ້ຳຕາກ້າມໜ່ວຍ ພໍ່ແມ່ພີ່ນ້ອງ ເປັນຈັ່ງໃດນ້ອງສາວ ຮະ? ໜ້າແດງແທ້ ຮະ? ໜ້າແດງແທ້ ແສບຕາ. ໂອ້ຍ ຂ້ອຍຊິເມືອ ເພິ່ນວ່າເຮັດແສບຕາບັດນີ້ເນາະ. ເຈົ້າກໍຍັງຊິໄດ້ເມືອຢູ່. ອ່ະ ຊິໄດ້ລານ້ອງສາແລ້ວບັດນີ້ເນາະ ດຽວອີ່ແມ່ດີແລ້ວຈັ່ງເມືອບັດນີ້. ຖ້າຜູກແຂນອີ່ຫຍັງພຸ້ນແຫຼະ. ຮະ? ຖ້າຜູກແຂນ ຖ້າແມ່ຜູກແຂນແລ້ວພຸ້ນ. ບາງທີກໍຂຶ້ນມາກ່ອນ. ໂອ້ ແພງແດດ ໜ້າຈົນແດງໜ້າແດດ. ໂອ້ ເດ້ລົດໂດຍສານເນາະ ໂອ້ ຈອດຢູ່ພຸ້ນນະ. ເຈົ້ານັ້ນເພິ່ນກະລ້ຽວລົດມາແຫຼະ ເພິ່ນຫົນເຄື່ອງລົງ ເພິ່ນໜ້າຈະຫາກະມາແຕ່ຊື້ເຄື່ອງຢູ່ສະຫວັນ ແລ້ວກະເພິ່ນກະມາເອົາເຄື່ອງ ແລ້ວກະເພິ່ນກະກັບໄປອີກເນາະ ໄປຮັບຄົນມາອີກຫັ້ນນະ. ເພາະວ່າໃກ້ໆໜຶ່ງນະ ຈາກສະຫວັນມານີ້ກໍບໍ່ໄດ້ໄກປານໃດ. ອ້າຍທົ່ງກະຈ່າຍຄ່າລົດເລີຍ ວ່າຖາມເຂົາວ່າເທົ່າໃດ ຈ່າຍເລີຍ ໃຊ້ເງິນເລີຍ. ຢູ່ໃນຖົງນີ້ແຫຼະ ເພິ່ນຊິປາມັນເຫ່ຍເນາະເງິນ. ຄືບໍ່ໃສ່ເຄສໂທລະສັບໄວ້? ໂອ້ຍ ມັນໃຫຍ່ໂພດ ມັນກໍໃສ່ບໍ່ໄດ້. ມັນໃສ່ໄດ້ແຕ່ໃບດຽວ ໃສ່ເຄສໂທລະສັບ ມີແຕ່ໃບນ້ອຍດອກ ໃບໃຫຍ່ກໍໄດ້ ໃບອັນ 50 ພັນເນາະ ໃບກໍບໍ່ໃຫຍ່ປານໃດ. ຍັງເສຍຄ່າສະມາຄົມເນາະ ນ້ອງສາວຍັງສະເລດໄປບ້ານດົງນ້ອງຂຸນຢູ່. ວ່າມື້ນີ້ຂຶ້ນລົດເບິດມື້ເລີຍ. ບໍ່ເປັນຫຍັງ ບໍ່ເປັນຫຍັງນ້ອງສາວເອີຍ. ບ້ານດົງນ້ອງຂຸນນະ ມັນກາຍໂຮງໝໍໄປອີກ. ເປັນໃດ? ເປັນຫຍັງ? ນ້ຳຕາກ້າມໜ່ວຍມື້ກີ້ນີ້ເນາະ. ລົດເພງເພິ່ນບັດມາກ່ອນ ພໍ່ແມ່ພີ່ນ້ອງເອີຍ. ບໍ່ໄດ້ຊັອດຕອນນ້ອງສາເພິ່ນນັ້ນ ນ້ຳຕາກ້າມໜ່ວຍ ພໍ່ແມ່ພີ່ນ້ອງ. ເຮັດຄືຊິອັນບໍ່ເຫັນໜ້າກັນຕະຫຼອດ ເຮັດຄືຊິບໍ່ເຫັນໜ້າກັນເລີຍນີ້ເນາະ ເພິ່ນເຮັດນ້ຳຕາກ້າມໜ່ວຍຫັ້ນນະ. ໂອ້ ລົດເພິ່ນໄປລ້ຽວແລ້ວ ຈັກໜ້ອຍກໍມາແລ້ວ. ເມືອເຮັດຫຍັງຄະ? ຮະ? ເມືອຕັດຟືນຖ້າແຫຼະ ຖ້າວ່າເຈົ້າບໍ່ເມືອຈັກເທື່ອກໍຂ້ອຍກອງເລີຍ ຂ້ອຍກໍເຝົ້າຖ້າບາດນີ້. ຖ້າອີ່ແມ່ອອກຈາກໂຮງໝໍຈັ່ງໄດ້ເມືອ. ແລ້ວແຕ່ຖ່າຍຄລິບສັ້ນໃຫ້ແມ່ FC ຮັບຊົມແລ້ວ. ຖ້າຂ້ອຍບໍ່ລົງຄລິບຍາວ ກໍເຈົ້າກໍລົງຄລິບສັ້ນ ເພາະວ່າຂ້ອຍຢ້ານຂ້ອຍບໍ່ມີເວລາຖ່າຍເດ້ ຂ້ອຍຕ້ອງແລ່ນນີ້ແລ່ນນັ້ນເດ້. ມີບໍ່ມີເຈົ້າກໍຕ້ອງໄດ້ຖ່າຍນ້ອງສາ. ໂດຍ ທາງຫາເງິນເຈົ້າຄືຢູ່ໃນທາງນີ້ຢ່າງດຽວນ້ອງສາເອີຍ. ໂດຍ ເຈົ້າຕ້ອງຈຳເປັນເຮັດເດ້ເນາະ. ເຂົ້າ ລູກເຂົ້າ ເຂົ້າກໍສອບຂາດເນາະ ສອບຂາດໜ້ອຍໜຶ່ງເນາະ ບໍ່ເປັນຫຍັງດອກ. ໄປ ດຽວລໍລົດເພິ່ນມາກ່ອນ ເພິ່ນບອກໃຫ້ຖ້າໜ້ອຍໜຶ່ງ ນີ້ຊິໃຫ້ກຳລັງໃຈລ້າໆບໍ່ ຫຼືວ່າບໍ່ມາເລີຍ? ທາງອ້າຍທົ່ງເພິ່ນກໍຊິເມືອແລ້ວບາດນີ້ ເລັວໆ ຄ່າລົດ 70 ໂທລະສັບແປັບໜຶ່ງ. ຜູ້ທາງອ້າຍທົ່ງເພິ່ນກໍຂຶ້ນລົດແລ້ວບາດນີ້ ບາຍ. ຊິໄປຫາອີ່ແມ່ຄືເກົ່າ. ໂອເຄ ໄປເລີຍ. ທາງອ້າຍທົ່ງນັ່ງຖ້າແຕ່ດົນເຕີບ ໄປເລີຍ. ໂອ້ ອ້າຍທົ່ງເພິ່ນເມືອແລ້ວບາດນີ້ ທາງນ້ອງສາກໍຊິໄດ້ເມືອແລ້ວ ໄດ້ໄປສົ່ງອ້າຍທົ່ງແລ້ວພຸ້ນ. ທາງອ້າຍທົ່ງເພິ່ນກໍເມືອປະທາງນ້ອງສາແລ້ວ ທາງນ້ອງສາກໍມາຄົນດຽວ ມາຫາແມ່ເນາະ. ບັດນີ້ທາງນ້ອງສາກໍຊິໄດ້ເມືອສັກສິ້ນໃຫ້ແມ່ນ້ອງສາ. ບັດນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຄູ່ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຄູ່ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.